ເດີນທາງປອດໄພເດີແມ່ເດີ. ຂອບໃຈ. ພົບພໍ້ແຕ່ສິ່ງດີໆ. ໄປບາດນີ້. ໄປ ໂຊກດີເດີແມ່ເດີ. ເດີນທາງປອດໄພ. ໂດຍ ຢູ່ດີມີແຮງເດີລຸງໂກະເດີ. ຄ່ອຍໄປຄ່ອຍມາ. ເດີນທາງປອດໄພເດີພໍ່ເດີ. ໂດຍ ລັດຕະນາ ເດີນທາງປອດໄພເບິດທຸກຄົນ. ໂອເຄ ບາຍ ບາຍ. ໂດຍ ທິດໜຶ່ງ ສາມມື້. ຄືຫຍັງວ່າບໍ່ເຂົ້າໃຈເລີຍ ໃຫ້ທຳຄວາມສະອາດບໍ? ແມ່ນ. ໂອ້ ຢ່າງໜ້ອຍອາທິດລະຄັ້ງ ອາທິດລະຄັ້ງ ເບິ່ງໄປເລື້ອຍໆ ເຊັດນັ້ນເຊັດນີ້ໃຫ້ມັນໄດ້ງາມ. ຈົບຊິງາມກໍຈະເອງເນາະ. ໂດຍ ນ້ຳເຊັດລະບຽງເທິງ ຄືຜູ້ຍິງເນາະ ບໍ່ໃສ່ສົບຂັບ ເອົາເຍາະ ເອົາເຍາະ. ເພື່ອນກໍຍັງເອົາເຍາະບໍ? ອ້າວ ພີ່ນ້ອງເອີຍເນາະ ມື້ນີ້ແມ່ບິ້ງເພິ່ນຊິເມືອປະແລ້ວບາດນີ້. ນັ້ນແຫຼະເນາະ ຢູ່ດີມີແຮງພຸ້ນແຫຼະ ເພິ່ນຊິມາໃໝ່. ເມືອປະແລ້ວເນາະລຸງໂກະເນາະ. ເຈີກັນໃໝ່ ແລ້ວເຈີກັນໃໝ່. ແມ່ຊິເມືອປະແລ້ວມື້ນີ້. ອ້າວ ຊິເມືອກັນລະ. ປະມານຈັກໂມງຮອດເຊພຸ້ນແມ່? ກໍຖາມລຸງໂກະພຸ້ນແຫຼະ ລຸງໂກະຈັກໂມງຮອດ? 4 ໂມງ 4 ໂມງກະພຸ້ນແລ້ວ ໂມງໜຶ່ງ. ເປັນຫຍັງ ໃກ້ກັນ ໂທຫາກັນໄດ້. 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 ແມ່ນ. ເອົາ ຝາກໃຫ້ແມ່ຕູ້ເດີ. ມື້ນີ້ປະກັນ. ຍັງແຕ່ບ່າວຄຳໂກ້ບາດນີ້. ບ່າວຄຳໂກ້ ຝາກລູກຝາກຫຼານນຳເດີ. ແລ້ວກໍຍັງຢູ່ໃນວຽກເຮົາກັນເນາະ ຍັງເຮັດກັນຊອກກັນສາດ ຍັງຫຼາຍຢູ່ພີ່ນ້ອງເອີຍ ຍັງຫາຊ່າງຢູ່. ຫາຊ່າງ. ມາຊັກເຄື່ອງ. ມາຊັກເຄື່ອງ. ບໍ່ມີຫຍັງຝາກແມ່ຊ້ຳພີ່ນ້ອງເອີຍ. ໂອ້ຍ ເມືອກະມີແຕ່ຄວາມຄິດຮອດຄິດເຖິງແຫຼະເນາະ ລັດຕະນາເນາະ. ມີແຕ່ຄວາມຮັກຄວາມແພງແຫຼະມອບໃຫ້. ໄປຫາເດີ ຢູ່ເຊເດີ. ແມ່ກໍບໍ່ໄດ້ມາອີກບໍ່ບັດນີ້ແມ່? ບໍ່ຮູ້ແລ້ວ ມື້ມາ ມີຄົນມາເຮັດກັນສາດ ກໍຊິມາເມືອ ຊິຂຶ້ນເມືອວຽງເລີຍ ຄັນວ່າ ຄັນວ່ານ້ອງລູກໂກນະ ມາເມືອງານ ນ້ອງລູກໂກນພາເດີນ ແມ່ກໍເດີນ. ລັດຕະນາໄດ້ຊິມາອີກຢູ່ບໍ່? ມາ ມາ. ຊ່ຳນັ້ນແຫຼະ ມັນຈັ່ງແມ່ນ. ປູກຜັກບົ້ງໄວ້ເດີ ຊິໄປເຮັດຜັກບົ້ງ. ໃຫ້ມັນຕໍ່ໄປຮອດໝໍ້ຫ້ອງນ້ຳເຮົາຫັ້ນໂລດ ແບບວ່າຂ້າງຫຼັງຫັ້ນນະ ບໍ່ໃຫ້ມັນເປື້ອນ ມັນເຈີະແຫຼະ. ໂດຍ ໂດຍ ແມ່ນນະ. ແມ່ຕູ້ຄຳມາສົ່ງແມ່ບິ້ງ. ລູກສາວເມືອປະແລ້ວບັດນີ້ແມ່ຕູ້ເອີຍ. ຄິດຮອດຫຼາຍຢູ່ບໍ່? ຄິດຮອດຢູ່ແລ້ວ. ຫິວພ້ອມແມ່. ຮະ? ຫິວພ້ອມ. ຫິວ. ວ້າ ແມ່ບິ້ງເອີຍ ແມ່ບິ້ງເມືອປະແລ້ວຫິວພ້ອມວ່າ. ເຈົ້າກໍຊິເມືອພຸ້ນບໍ່ແມ່ຕູ້ບາດນີ້ຫາ? ຄືເກົ່າແຫຼະເນາະແມ່ຕູ້ເນາະ ສູ້ກັບວຽກງານຄືເກົ່າ. ວຽກງານຄືເກົ່າແຫຼະ. ນ້ອຍເມືອແຕ່ມື້ໃດຫາ? ມື້ຊືນຫັ້ນ. 4 ຊົ່ວໂມງເພິ່ນມາຮອດປາກເຊ. 8 9 10 11 11 ໂມງພຸ້ນແຫຼະ. ພຸ້ນແຫຼະເນາະ ຄັນມື້ເພິ່ນມາໃສ່ກັນສາດພຸ້ນແຫຼະເນາະແມ່ເນາະ. ແມ່ນ ໃສ່ກັນສາດແລ້ວກະມາເບິ່ງແລ້ວແມ່ກະ 2 ອາທິດ. 2 ອາທິດ. ເກັບເບິດແລ້ວບໍ່ລັດຕະນາ ອີ່ຫຍັງກະ? ເບິດແລ້ວ. ມີແຕ່ປ່ອຍຂອງກະແຍກກະແຍກ ຫອມຫອມຕາໄວ້ ເອົາໄວ້ເປັນຄວັນຫອມ. ແມ່ນຫັ້ນແຫຼະ ຄົນບໍ່ຢູ່ກໍເອົາໄວ້ເນາະ. ຂອງມັນມີ. ນັ້ນເລີຍ ຂາດບໍ່ໄດ້. ເຫຼົ້າຂວດໜຶ່ງແມ່ເອົາໄປ. ເອົາວ່າມາທີ່ເຮືອນຊິນອນ ພໍຈະມາ ແມ່ນ ແມ່ນ. ໄຄ ຂາດບໍ່ໄດ້ເດ້ກາເຟເນາະ ແມ່ບິງນີ້ຕິດກາເຟແລ້ວມາ. ກາເຟແຊບ. ເມືອກະໄປເຮັດວຽກເຈົ້າຄືເກົ່າແມ່ນບໍ່? ແມ່ນ ຮັບຄົວຄືເກົ່າ ຮັບໃຊ້ບໍລິການສາວວັດແຫຼະ. ໄປໃສ ໄປໃສກໍໄປ ໄປເຮັດງາມແລ້ວບາດນີ້ເນາະ. ມາບາດໜ້ານີ້ແຮ່ງຊິໜຸ່ມກວ່າເກົ່າເດ້ພີ່ນ້ອງເອີຍ ແມ່ບິງນີ້. ເດີນທາງປອດໄພເດີແມ່ເດີ. ຂອບໃຈ ພົບພໍ້ແຕ່ສິ່ງດີໆ. ໄປຊື້ເຄື່ອງມີມັນຈະໄປຕະຫຼາດ. ເຮັດມັນໃຫ້ມັນມີ. ບອກແລ້ວບໍ່ ຢ່າໃຊ້ຟືນຫຼາຍເດີ ວ່າຊິດັງໄຟໜຶ້ງເຂົ້ານະ. ເປັນຫຍັງ? ເອົາ ຄືມື້ນັ້ນຮະ ໝໍ້ແຫຼະ ໝໍ້ແຫຼະ. ຄືຍັງມີຖ່ານເດ້ ໃຊ້ຖ່ານ. ເອີ ເກັບໄປເບິດເດີ ກໍມີເດີ ເກັບຂອງໄວ້ໃນຕູ້ອີ່ຫຍັງ. ໂດຍ ຮຽບຮ້ອຍ ມີແຕ່ວ່າເບິ່ງນຳເພິ່ນ. ໂດຍ ຂອງໃດເຮົາບໍ່ໃຊ້ກໍມັນຂີ້ຝຸ່ນ. ພໍໄດ້ມາຕູດຄຳໂກ້ນີ້ແຫຼະເນາະ ຄຳໂກ້ເນາະ. ເອີ ກິນນຳກັນ ແຕ່ອ້ວນແມ່ກໍໃສ່ຟີເຊີໄວ້ນຳ ກໍກິນບໍ່ເບິດ. ໂດຍ ເອີ ຂອງເຈົ້າ ແລະແມ່ຕູ້ເອີຍ ເບິ່ງຫຼານໄດ໋ ບາດນີ້ມາຢູ່ນຳໃກ້ກັນແລ້ວ ບາດນີ້ເບິ່ງກັນ ຕ່າງຄົນຕ່າງເບິ່ງກັນ. ເອີ ທຳມະດາແລ້ວ ຝາກລູກຝາກຫຼານໃຫ້ແມ່ຕູ້ເດີ ເບິ່ງເອົາຮັກເອົາຄືລູກເຈົ້າຫຼານເຈົ້າຫັ້ນແຫຼະ. ເອີ ຫຍັງກະ ຄຳໂກ້ກະ ແມ່ຕູ້ໄປຢູ່ນຳຫຼານ ປ້ອນແມ່ຕູ້. ຫຼານຢູ່ນຳຕູ້. ເອົາໄປຕົກທີ່ລົດເຫັນ ແມ່ນ ໄດ້ຜ້າຫົ່ມນະຊາວ ເຂົ້າໄປ ຄັບໆ ຈັກ 2 3 4 ຊົ່ວໂມງກໍພໍແລ້ວ. ຜ້າຫົ່ມບໍ່? ຊິເດີນຕອນແລກ ມັນເມື່ອຍ ຈະມາ 3-4 ຊົ່ວໂມງຈົບ. ຢ່າຊິຫາຊ່າງກ່ອນແມ່ເອີຍ ຊ່ວງນີ້ບໍ່ທັນໄດ້ຟື້ນບໍ່ຈັກຊ່າງກັນແຕ່ລະຄົນ. ແລ້ວມັນຈະບໍ່ທັນ ເຂົາກິນແຕ່ແດດຊ່ວງທຳອິດ ເຂົາພັກແຕ່ມື້ວານນີ້ ມື້ນີ້ເຂົາກໍພັກຫັ້ນນະ. ເອີ ຊິໂທກ່ອນ. ຊ່າງລາວຢ່າກາງໃຫ້ຊ່າງລາວ ຊ່າງລາວຕ່າງ ກິນ ກິນວ່າ ກິນເບິດທິດກໍມີ. ໂອ້ ກິນຈົນຮອດວັນທິດ. ມັນເດ ມັນເດພຸ້ນນະ. ຄັນມີງົບປະມານກິນຢູ່ເນາະ. Monday start working. ບັດນີ້ຫັ້ນ ໂຕໃດບ່າວພິມເພິ່ນເຮັດໄດ້ ເຮົາກໍໃຫ້ເພິ່ນເຮັດເນາະແມ່ເນາະ. ແມ່ນ ແມ່ນ. ໂດຍ ໂດຍ. ໂຕໃດທີ່ເພິ່ນເຮັດໄດ້ ເພິ່ນໃຫ້ບ່າວພິມເຮັດ. ໂດຍ ໂຕໃຫຍ່ໆນີ້. ງົບນຳສາວບຸນມີແມ່ນຕອນນີ້ແມ່ນບໍ່? ງົບ ອໍ ເອີໆ ນຳເຈົ້າແລ້ວແມ່ຊິໂອນຕາມຫຼັງ. ໂດຍ. ຄ່າສ້ອມຄ່າສ້າງບໍ່ນະ ຖ້າຕ້ອງການຫຍັງແມ່ນວ່າ. ໂດຍ. ຢູ່ສີ່ຮ້ອຍເນາະ. ແມ່ນ. ກ່ອນອື່ນກໍມີແຕ່ວ່າຄັນຊ່າງເພິ່ນມາເຮັດ ເຮົາກໍໃຫ້ເພິ່ນໄລ່ເຫຼັກ ຄຳນວນເຫຼັກ. ຄຳນວນເຫຼັກ ຖ້າວ່າເພິ່ນຊິເທພື້ນ ເຮົາຈະຄ່ອຍວ່າກັນໃໝ່. ແມ່ນ. ແລ້ວ ແລ້ວ ຄັນແລ້ວຕົວນີ້ ຈົບຕົວນີ້. ແມ່ນ ແມ່ນ. ອັນນັ້ນ ແລ້ວກໍຈະຄ່ອຍວ່າກັນ. ໂດຍ. ໂອ້ຍ ເມົາລົດໃນເມືອນຳທາງໄກບໍ່ໄດ້ດອກຂ້ອຍນີ້. ຂີ່ລົດຈັກ. ຍັງຊິຢູ່ເມືອງລາວ 2-3 ອາທິດພຸ້ນໄດ໋ພີ່ນ້ອງເອີຍ ແມ່. ເບິດແລ້ວບໍ່ເຄື່ອງຫັ້ນແມ່? ເບິດແລ້ວ. ໄປ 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 Let's go. ໄປບາດນີ້. ໄປ ໂຊກດີເດີແມ່ເດີ ເດີນທາງປອດໄພ. ໂດຍ ຢູ່ດີມີແຮງເດີລຸງໂກະເດີ ຄ່ອຍໄປຄ່ອຍມາ. ເດີນທາງປອດໄພເດີ ໂດຍ. ລັດຕະນາ ເດີນທາງປອດໄພເບິດທຸກຄົນ. ໂອເຄ ບາຍ. Goodbye. Once a week, meet up. Well, you just every year. ໂດຍ ທິດໜຶ່ງ ສາມມື້. ກໍໄດ້ຊິງານກໍໄປເຮັດເອົາເນາະ ເນາະ ທຳນີ້ເນາະ. ຄືຫຍັງວະ ບໍ່ເຂົ້າໃຈເລີຍ ໃຫ້ທຳຄວາມສະອາດບໍ່? ແມ່ນ. ໂອ້ ຢ່າງໜ້ອຍອາທິດລະຄັ້ງ ອາທິດລະຄັ້ງ ເບິ່ງໄປເລື້ອຍໆ ເຊັດນັ້ນເຊັດນີ້ນະ ມັນໄດ້ງາມ. ຈົບຊິງາມກໍໃສ່ຕົວເອງເນາະ. ໂດຍ ກິນນ້ຳເຊັດລະບຽງເທິງ ຄືຜູ້ຍິງແຫຼະເນາະ ບໍ່ໃສ່ສົບຂັບແລ້ວເອົາເຍາະ ເພື່ອນກໍຍັງເອົາເຍາະພໍ. ໂອເຄ ບາຍບາຍ ບາຍບາຍ ສະຫວັນນະເຂດ. ໂດຍ ພໍ້ກັນຢູ່ເຊພຸ້ນ. ແມ່ຕູ້ຄຳຄອຍທາງລູກສາວ ຫິວແລ້ວແມ່ຕູ້ວ່າບາດນີ້. ໄກ ເຫັນໄກແລ້ວ. ມືອແລ້ວພີ່ນ້ອງເອີຍ ແມ່ບາດນີ້. ລົດຕູ້ພາທ່ຽວ. ຍັງແຕ່ເຮົານະຕູ້ເນາະບາດນີ້. ເຈົ້າກໍຊິເມືອພຸ້ນບໍ່ ຈັກໜ້ອຍເຮົາກໍຊິເມືອພຸ້ນເດ້ແມ່ຕູ້ເອີຍ. ເຮົາກໍຊິເມືອພຸ້ນນະ. ລູກຫຼານຈະໄປໃຫ້ເມືອເບິດແຫຼະ. ເມືອເບິດແລ້ວ. ຍັງແຕ່ເຈົ້າ. ຖ້າສົ່ງລູກສາວ. ປ້າ ແຕ່ຈັກມື້ ວັນທີຫຍັງກໍແມ່ບິ້ງມາບໍ່ຄຳໂກ້? ຮະ? ທີ 9 ບໍ່ແມ່ບິ້ງລາວມານະ? ມານີ້ບໍ່? ບໍ່ຕິ 10 ເນາະ. ຄືວ່າມາສົ່ງລູກສາວເນາະແມ່ຕູ້ເນາະ. ເອົາ ພຸ້ນແຫຼະ ເພິ່ນເມືອປາກເຊກ່ອນ ຖ້າວ່າເພິ່ນບໍ່ທັນມີຊ່າງມາເຮັດກັນສາດ ເພິ່ນກໍໃຫ້ເຮົາເບິ່ງໃຫ້ຄືເກົ່າແມ່ຕູ້ເອີຍ. ໂດຍ. ແລະຜູ້ອີກ 2-3 ອາທິດພຸ້ນແຫຼະ ເພິ່ນຊິເມືອອາເມລິກາກະ. ແມ່ພຸ້ນແຫຼະເນາະ. ໂດຍ. ຢູ່ພຸ້ນແຫຼະເນາະ. ແມ່ຕູ້ກໍເມືອໄປໃຊ້ຊີວິດຄືເກົ່າເນາະແມ່ຕູ້ເນາະ. ແມ່ນ ຄືເກົ່າ ບັດນີ້ນະ. ນີ້ແຫຼະເຂົາເວົ້ານະ ລາວຍັງໄປຕັດໄມ້ຢູ່ເດ້. ໃຜ? ແມ່ຕູ້ນີ້ແຫຼະ. ເຫັນຢູ່ ລາວໄປຕັດໄມ້. ລາວໄປຕັດໄມ້ຢູ່. ຕັດຢູ່ ໃຊ້ຊີວິດຢູ່ ມັນຍັງ ຝົນທັນຕົກ ມັນຍັງເຮີຍຢູ່ ມັນແດດນີ້. ບໍ່ໄຫວແມ່ເຖົ້າເອີຍ ເຮົາກໍບໍ່ໄຫວດອກ. ແຕ່ເກົ່າເຮົາເວົ້າຊິ ເກັບໄມ້ຫັ້ນນະ ກັບອີນ້ອຍຫັ້ນນະ ເຮີແຈນັ້ນ. ເອີ ຊິຕັດເຄີຕື່ມ ເຮີຊິມາເອົາເຮີເດີ. ອັນກອງນະ ມັນກໍຍັງບໍ່ໄດ້ເກັບຢູ່ເນາະແມ່ເຖົ້າ. ບໍ່ໄດ້ເກັບຢູ່ ຫາເປັນເຮີເປັນເກັບຢູ່. ມື້ນັ້ນຄືເພິ່ນໄປຫາຟືນດັງ ມື້ເຊົ້າເພິ່ນໄປເອົາໄຜ່. ສະບາຍດີ ສະບາຍດີ ໂດດດ່ຽວແລ້ວຕອນນີ້. ແລ້ວກໍ ພີ່ນ້ອງເມືອປາໄປແລ້ວ ມີແຕ່ຊິສ້າງຍາດພີ່ນ້ອງໃໝ່ແຖວນີ້. ແມ່ຕູ້ເປັນຫຼັກຢູ່ນີ້. ຊິບໍ່ເຫງົາບໍ່? ບໍ່ເຫງົາ. ຍັງເຫງົາ ຍັງເຫງົາ. ຢູ່ໄດ້ ຢູ່ໄດ້ບໍ່? ມື້ໃດໃຫ້ເຈົ້າໄປເຮັດວຽກ? ຂ້ອຍຢາກໄປມື້ນີ້ກໍໄດ້. ໄປມື້ນີ້ກໍໄດ້. ແຕ່ຕ້ອງພັກຜ່ອນກ່ອນບໍ່? ຢູ່ຊິກ່ອນ ພັກຜ່ອນກ່ອນບໍ່? ພັກຜ່ອນກ່ອນ. ບາງທີມີຄົນຊິຫາວຽກໃຫ້ຢູ່ໃນຄາສິໂນຢູ່. ບັດພວກອີແຫຼມເຮັດວຽກຫຍັງຢູ່ໃນຄາສິໂນ? ບໍ່ຮູ້ເດ້. ລາວກໍໄປເປັນກະກາງຄືນຄືກັນແຫຼະ. ກາງຄືນກາງເວັນ ກາງຄືນກາງເວັນ. ໜ້າຈະສອງກະ. ຜູ້ເຂົາຊິຫາວຽກໃຫ້ຂ້ອຍຫັ້ນ ເຂົາເປີດໂຮງແຮມຢູ່ໃນຫັ້ນ. ແຕ່ເຂົາວ່າວຽກຖະໜັດ ຂ້ອຍໃຊ້ຄອມ ເຂົາວ່າ ຊິລອງຫາໃຫ້ ເຂົາວ່າ. ຄັນຢູ່ຄາສິໂນກໍດີ ຫຼັກ 8 ບໍ່ຢາກໄປໄກ. ລອງເບິ່ງ. ຂ້ອຍຊິ ຂ້ອຍຊິລອງແຊັດຖາມເອື້ອຍແຫຼມກ່ອນວ່າຜົວລາວເຮັດວຽກຫຍັງຢູ່ນະ. ແຕ່ກີ້ເຂົາເປັນພະຍາບານໃນຫັ້ນເນາະ ໄປເຮັດວຽກ 14 ຊົ່ວໂມງ. ຢູ່ໃນຄາສິໂນຕໍ່ມື້ ເປັນພະຍາບານແລ່ນເລີຍຫັ້ນແຫຼະ. ຜູ້ໃດຕ້ອງການຫຍັງ ຈັກພະຍາບານແບບໃດບໍ່ຮູ້ຄືກັນ. ຫຼາຍວຽກເນາະ. ມັນຫຼາຍວຽກຢູ່ໃນຄາສິໂນ ເຂົາວ່າ ແຕ່ວ່າເຂົາບໍ່ໄດ້ປະກາດຮັບສະໝັກ ເຂົາມີແຕ່ວ່າປາກຕໍ່ປາກ ເພາະວ່າມັນເປັນວຽກຜິດກົດໝາຍຄາສິໂນນີ້ນະ. ຄ້າຍໆແບບຢູ່ຫຍັງຫວາ ສາມຫຼ່ຽມຫັ້ນເດ້. ແນວນັ້ນແຫຼະ ແຕ່ຢູ່ນີ້ແມ່ນຄາສິໂນຢູ່ສະຫວັນຫັ້ນ ຫຼັກ 8 ເນາະ. ລອງເບິ່ງເນາະ ໄປຖະໜັດກັບຄອມບໍ່? ແມ່ນ ຂ້ອຍຢາກໄປໂຕໃກ້ໆ ມັນໄກຢູ່ຫັ້ນ ຢູ່ແຖວຄິວລົດພຸ້ນ. ແຕ່ວ່າເຂົາລ້ຽງເຂົ້າສອງຄາບ ແຕ່ວ່າມັນກໍໄກ ຂ້ອຍບໍ່ມັກໄປໄກດອກ. ຈະເຄີຍໄປ. ເປີດຢູ່ໃນໃຊ່ບໍ່ແມ່ເຖົ້າ ນ້ຳນະ? ຈັກເຮົາໄປຖິ້ມໃນໃສກະແຈແມ່ເຖົ້າເອີຍ. ໃຜຊິຮູ້. ເຂົາໂກແລ້ວໄຂເຮົາແມ່ນອກນະ. ອໍ ດຽວນີ້ບໍ່? ບ່ອນສຽບນ້ຳ. ບ່ອນສຽບນ້ຳ ບ່ອນສຽບ ນ້ຳໄດ້ນີ້ນະ. ໂດຍ ໂດຍ. ເອົາ ແຕ່ກີ້ມັນຄືຢູ່ນອກຊັ້ນແມ່ເຖົ້າ? ບໍ່ໄດ້ຢູ່ນີ້ແຕ່ເກົ່າໄດ ແມ່ນບໍ່? ມັນເມັດລະມັນເທດໂລດ. ໂອ້ຍ ເພິ່ນຊິເບິດກໍບໍ່ແມ່ນງ່າຍເນາະ. ແມ່ນ. ພັນເທົ່າໃດເກາະ 3000 ບໍ່? 3000. ຊິອາບພໍເທົ່າໃດເຈົ້າ? ແມ່ເຖົ້າກໍມາຢູ່ແລ້ວ. ອັນນີ້ຫ້ອງບ່າວລາວຈະແມ່ນເຖົ້າທອດ ມັນເທດໂພດໂຊນວ່ານັ້ນໄດ ທອດ ແມ່ເຖົ້າເຮັດມັນມາກເທດເອົາ. ມື້ແລງບໍ່ຈະເມືອແມ່ເຖົ້າ? ມື້ແລງນີ້. ໃສ່ເຄ້ກຂອງເຮົາ. ໂອ້ ມື້ແລງໄປໂດດດ່ຽວເລີຍເນາະ. ແລ້ວກໍເທີກໍມື້ອື່ນມາ. ເຮົາກໍຊິເມືອແຫຼະແມ່ເຖົ້າເອີຍ ຈັກໜ້ອຍນີ້ ມາເບິ່ງ ຊິໂທຫາຊ່າງໃຫ້ມາເຮັດກັນສາດໃຫ້ແມ່ບິ້ງນີ້ແຫຼະນີ້. ເມືອຈະທານພຸ້ນເນາະ. ເມືອເຮືອນພຸ້ນແຫຼະ ມັນຮ້ອນ. ເຮັດກັນສາດທາງນີ້ພີ່ນ້ອງເອີຍເນາະ ສຸດພຸ້ນເລີຍ ແຕ່ວ່າໃສ່ເຫຼັກເນາະ ນີ້ກໍແມ່ນສຸດພີ້. ຄັນບໍ່ເຮັດນັ້ນຝົນສາດເນາະ ຈັ່ງໃດຍາມຝົນນີ້ ຝົນສາດໃສ່ ພີ້ກໍເຮັດສຸດເລີຍຂ້າງນີ້ ພີ້ກໍສຸດເລີຍ. ຊິໂທຫາຊ່າງກ່ອນ. ເຈົ້າໄປວຽກກໍຂ້ອຍແລ້ວເບິ່ງນຳເຂົາເນາະ. ບັດນີ້ແທ້ງນ້ຳກໍຕ້ອງໄດ້ມຸງບາດນີ້. ຂ້ອຍຊິສັ່ງທໍ່ມາໃຫ້ແມ່ເພິ່ນນຳນີ້ ທໍ່ໃຫ້ແມ່ບິ້ງ. ທໍ່ 15 ບໍ່ ໃສ່ໃຫຍ່ຫຼາຍບໍ່ໄດ້ ເຮົາເຈາະ. ທໍ່ຫ້ອງນ້ຳນີ້ໄດ໋ ບໍ່ແມ່ນບໍ່? ທໍ່ເຂົາເອົາລົງວິດຫັ້ນໃດ໋. ນີ້ ສະນັ້ນນ້ຳມັນຊິບໍ່ມີບ່ອນໄປ. ຕົວນີ້ເພເດ້ເນາະ ຕົວນີ້ກໍຄືຂອງເຮືອນເຮົາເລີຍ. ມັນບໍ່ໄດ້ເພ ຕົວ ບໍ່ໄດ້ເພເດ້ນີ້ ນີ້ ຕົວນີ້ນີ້. ແມ່ຕູ້ຈະບໍ່ໄປພ້ອມເຮົາບໍ່? ປ້າ ມາໜຶ້ງເຂົ້າສວຍແທ້. ສາວຕຸ່ນໄດ້ບໍ່ໄດ້ໄປເຕົາຖ່ານບໍ່? ໄປ ຖ້າຍ່າງໄປມື້ແລງບໍ່? ໄປຍັງໄດ້ແດ່. ເດ້ ແມ່ຕູ້ເຈົ້າມີຢູ່ ກົກໝາກດອກໝາກເຫຼັ້ນນີ້ ຫາດິນມາພວນໃສ່ເດີ. ຍັງຈະຫາດິນມາຖົມຢູ່. ພໍໄດ້ເກັບກິນຕິ. ພໍໄດ້ເກັບ. ເອື້ອຍນ້ອຍນີ້ເຜົາແລ້ວບໍ່ຈັກຖ່ານເນາະແມ່ເຖົ້າ. ເຜົາແລ້ວໄດ໋. ເຜົາແລ້ວ. ອີໜ້າວ່າເຜົາແລ້ວໄດ໋ ແຕ່ວ່າ ໄວເນາະລາວກະເນາະ. ລາວກອງໄວ້ ລາວຖົມໄວ້ແລ້ວເດ້. ບັດແມ່ເຖົ້າມື້ລະ ນີ້ຜູ້ມາ ລະມາແຕ່ກ່ອນ ກອງມັນຫາສະໂລມມັນ. ມັນເອົາເລີຍມັນມື ເບິ່ງເຈົ້າກັບບວກກັບແມ່ບິ້ງເພິ່ນມາແດ່ເນາະ. ແລ້ວຊິພາກັນຍ່າງເມືອບໍ່? ມາຍ່າງແລ້ວ ຖ້າເບິ່ງເຂົາອີແອວມາ ມາໂທ ມາໂທມັນ ມື້ໜຶ່ງແຫຼະ ແຕ່ກໍຄືນໜຶ່ງຈະຄືນ ສອງຄືນກໍມາເນາະຕູນ. ກິນໄດ້ໄປໂບດກະອາທິດພຸ້ນແຫຼະ ມັນປະນີ້ໄດ້ເດ້ ນີ້ປະພັດມັນຕາຍຊິແລ້ວ. ແມ່ນຫັ້ນແຫຼະ. ມັນໄດ້ໂຫດມື້ໜຶ່ງກໍປະ ຕາຍໄປເລີຍເຕີບແລ້ວຫັ້ນ. ຄັນຈື່ຊິມາຫົດດອກແມ່ເຖົ້າເອີຍ ເຮົາກໍມາແວ່ຢູ່ນີ້ດອກ ມາເບິ່ງຢູ່ນີ້ດອກ ກໍບໍ່ໄດ້ຫຼາຍເນາະ ຜັກເຈົ້າເນາະ. ຜັກໜ້ອຍດຽວໜຶ່ງ. ໂອ້ຍ ບໍ່ໄດ້ຫຼາຍດອກ ຫົດແຖວ ເກີດຢູ່ບ່ອນໃນນະ ເຮົາໃຫ້ເຈົ້າມື້ນັ້ນນະ. ຫັ້ນນະ ອັນເຮົາກ້ານນີ້ເຫັນອອກຫັ້ນນະ ເກີດຊ້ຳຕິ. ເດ້ ຄູ່ຍັງສະປູກຫຍັງແຖວນີ້ຮະ? ອັນນີ້ແລ້ວຊິປູກໝາກນ້ຳອັນນັ້ນນັ້ນ. ເຮົາປູກໃສ່ກະຖາງ ນີ້ແມ່ເຖົ້າປູກໃສ່ຮົ້ວນີ້ ໝາກອຶນະປູກໃສ່ນີ້ແມ່ເຖົ້າ ໃຫ້ມັນລາມຂຶ້ນໂລດ. ປູກຫັ້ນແມ່ເຖົ້າວ່າຝົນຕົກຊິກ່ອນ ປູກແລ້ວນຳມື້ນີ້ກະມັນຕາຍ ຫົດຢູ່ໄດ້ຫາກິນ ມັນກະແຫ້ງໄວເທົ່າໃດ. ໝາກນ້ຳເອີຍ ຫາໝາກນ້ຳມັນກະມີອອກວ່າ ບໍ່ໄດ້ເດ້ດອກ ດອກອັນນີ້ໝາກນ້ຳໄດ້ຫັ້ນໃດ ຫົດຢູ່ມັນຈັກມັນເປັນ ດິນມັນແຂງແມ່ເຖົ້າເອີຍ. ມັນແຂງແລ້ວກະແດງໂລດ. ແຕ່ຕ້ອງປູກໃສ່ແຄມຮົ້ວນີ້ ຄືແບບຊິປູກໃສ່ໂລດ. ແຕ່ວ່າປູກໃສ່ນີ້ລະວ່າດີກວ່າ ອັນນັ້ນກະອອກແລ້ວກະຕາຍ ແລ້ວຊິຫົດຢູ່ນະ. ຕາຍນະ ຕາຍແລ້ວຢ່າຫົດລະບັດນີ້. ຈັກເດີ ເພິ່ນໄດ້ໄປໂບດວັນທິດ ມື້ນີ້ຈັກວັນເດີ ວັນຫຍັງວະມື້ນີ້? ວັນ ວັນສຸກ. ວັນສຸກບໍ່? ເຈົ້າບໍ່ດັງຖ່ານບໍ່ແມ່ເຖົ້າ? ດັງຟືນເອົາບໍ່? ແມ່ເຖົ້າບໍ່ໄດ້ເອົາຖ່ານມາ ມີຜູ້ເອົາຖ່ານມາເຮີດັງຟືນ ຖ່ານກໍມີ. ມື້ພ້ອມໃຫ້ອຸ່ນເຂົ້ານີ້ຊະກ່ອນ. ອຸ່ນໃຫ້ມັນສຸກໂລດ. ສຸກແລ້ວກະ ມື້ແລງຈັ່ງເມືອໃຫ້ມັນຫົ່ມໆເນາະ. ມື້ແລງຍັງມື້ ຖ້າອັນສາວນ້ອຍມາເອົາບໍ່? ໄດ້ຍັງມາເອົາ ເຮົານ້ອຍຢູ່ ຢູ່ມັນໂທ ໂທໄດ້ເພິ່ນມັນເບີແອວຫັ້ນ. ນີ້ສົ່ງຫາດອກແມ່ເຖົ້າ ໃຫ້ລາວມາເອົາມື້ແລງບໍ່? ມື້ແລງມາເອົາເດີ. ມັນແມ່ຕູ້ ແມ່ຕູ້ຢ່າມືວ່າຫຍັງ. ຄັນລາວບໍ່ມາກໍຍ່າງເນາະ ຫົວຕູນ. ມາແລ້ວກໍ 4 ໂມງ ແດດອ່ອນແລ້ວກໍຍ່າງ ອອກກຳລັງກາຍຍ່າງເມືອເນາະ. ມັນໄດ້ຫົມແລ້ວກໍ 4 ໂມງຄ່ຳກໍຍ່າງມາແລ້ວ. ແມ່ນແຫຼະ. ອັນນີ້ມັນຍັງເຫຼືອແຜ່ນໜຶ່ງເນາະແມ່ເຖົ້າ. ແມ່ນນະ. ອັນນີ້ອັນແຜ່ນຢິບຊ້ຳຂອງແມ່ບິ້ງນີ້. ແມ່ນ. ອັນນີ້ຍັງເຫຼືອສອງສາມແຜ່ນໄດ໋ນີ້ ຕົວນີ້. ນີ້ ອັນນີ້ເດ້ ສອງແຜ່ນ. ອັນນັ້ນຄືຂ້າງອັນນີ້ເລີຍ ແຕ່ວ່າແມ່ເຖົ້າຍັງຢູ່. ແມ່ນແຫຼະ ໄອ້ຄົນລະສີແມ່ເຖົ້າ ໄອ້ໃສ່ກໍບໍ່ໄດ້ດອກ. ມາຄົນລະສີ. ເຈົ້າອຸ່ນກິນບໍ່ເຂົ້າແຫ້ງແບບຊີ້ກະ? ບໍ່ ເຫັນບໍ່ໄດ້ດອກ. ແມ່ເຖົ້າເພິ່ນນ້ອຍໆ ເອົາໄປໃຫ້ເພິ່ນປັ່ນນັ້ນ. ເອົາເພິ່ນມາອຸ່ນນີ້ ເຮີຖ້າໂກແດ່ ອຸ່ນ ອຸ່ນໃຫ້ມັນກິນແດ່ ເອົາເພິ່ນ ເມືອແລ້ວແດດຮົ່ມໆ ແລ້ວໄປຕັດຟືນບໍ່ແມ່ເຖົ້າ ຫຼືວ່າເມືອກອງຟືນບໍ່ເຈົ້ານະ? ກອງແລ້ວ ຟືນກໍຫາກະໄດ້ໂລດດຽວໜຶ່ງ. ທັນລະພໍເນາະ. ໄປໃສ? ມື້ນີ້ລະ ທ່ານມີແລ້ວລະໂຊ ອັນ ໄປຫາກະສອບເພື່ອເພິ່ນນະ ເພິ່ນຄວັດເພິ່ນມາແລ້ວ. ເພິ່ນໂລດດຽວນັ້ນຊິປູພື້ນໄວ້ເພື່ອເພິ່ນ ແລ້ວຊ່າງພື້ນອີກຕໍ່ຫັ້ນນະ. ຕໍ່ແລ້ວກອງແລ້ວປະໄວ້ເພື່ອມັນ ຜູ້ຢາກກໍມາເພື່ອອັນເກົ່າແລ້ວ ມີມາໄປເຍອະ ຢາກກໍມີເວລາ ມີເວລາແຄ່ບໍ່ໂຫດ ຢ້ານມັນຕາຍ. ຄັນເຮົາບໍ່ໄດ້ໄປໃສຄ່ຳໆ ເຮົາກໍຊິມາຫົດຫັ້ນດອກແມ່ເຖົ້າເອີຍ. ຫຼານແມ່ບິ້ງນີ້ ຈັກໜ້ອຍເພິ່ນກໍໄປວຽກແລ້ວນີ້ ມື້ອື່ນມື້ຮືນີ້. ກໍແມ່ນ. ບາງທີລາວກໍເຮັດກາງຄືນ ເຮັດກາງເວັນຫັ້ນນະ. ແມ່ນນະ. ສັບປ່ຽນກັນໄປ. ມື້ວັນຈັນແລ້ວໄປ ມື້ນີ້ວັນສຸກ ອື່ນກໍວັນເສົາ ເປັນວັນເສົາ ວັນອາທິດເພິ່ນແມ່ເຖົ້າໄປໂບດ ກໍໄປແຕ່ຫຶງແລ້ວ. ຄ່າລົດເທົ່າໃດແມ່ເຖົ້າ? ຜູ້ລະ 25 ລະ. 25 ສ່ວນຫຼາຍໃຫ້ໄປເບິດສາມຄົນບໍ່ໄປຫະ? ໄປກໍໄປມີສາມ. ໄປມີສາມຢູ່ລະ ໄປກໍ 75,000 ເນາະ. ຜູ້ໜຶ່ງ 50 ບໍ່ໄດ້ 25 ຄັນຕີລອ 100 ເຊໂນຊິໄຄໄດ້. ໄປເມືອກ່ອນແມ່ເຖົ້າເອີຍ ຊິໄປແວ່ເບິ່ງເອື້ອຍນ້ອຍກ່ອນ ເປັນແນວໃດ ຫຼາຍມື້ແລ້ວ. ເພິ່ນກໍບໍ່ກວ່າ ກໍຫ້ອຍຢູ່ນຳນະ. ໄປພີ່ນ້ອງເອີຍເນາະ ແມ່ກະເມືອແລ້ວພີ່ນ້ອງເອີຍ ແມ່ບິ້ງເນາະ ແລະເຮົາສ້າງມາເຮັດກັນສາດພີ້ແຫຼະ ເພິ່ນຈັ່ງຊິມາໃໝ່ ເພື່ອເພິ່ນກັບເມກາເນາະ ເພິ່ນເມືອປາກເຊກ່ອນພີ່ນ້ອງເອີຍ. ພຸ້ນແຫຼະ ອີກຈັກສອງສາມທິດພີ່ນ້ອງເອີຍ ຖ້າເພິ່ນບໍ່ໄດ້ ບໍ່ຊ່າງມາເຮັດວຽກ ເພິ່ນກໍຊິມາໃໝ່ເນາະ. ໄປເນາະ ຂອບຄຸນຂອບຄຸນແມ່ຫຼາຍໆເດີພີ່ນ້ອງເອີຍ. ປີໃໝ່ກໍບໍ່ໄດ້ໄປໃສ ບ່າວພາມີກໍຢູ່ເຮືອນຢູ່ພີ່ນ້ອງເອີຍ ບໍ່ໄດ້ໄປຫຼິ້ນໄປທ່ຽວໃສ. ໄປເນາະ ສຳລັບຄລິບນີ້ພີ່ນ້ອງເອີຍ ກໍຊິໄດ້ຈົບຄລິບກ່ອນເດີເນາະ. ຂອບຄຸນຂອບຄຸນທຸກທ່ານພີ່ນ້ອງ ສະບາຍດີ.